ກ່ອນອື່ນບ່າວເພິ່ນຊິມາເປີດກ່ອງກ່ອນເນາະພີ່ນ້ອງເນາະ. ກ່ອງນີ້ກໍເປັນກ່ອງຂອງນາຍບ້ານເພິ່ນຝາກມາໃຫ້, ນາຍບ້ານບ້ານບ່າວເພິ່ນ ເປັນກ່ອງຂອງມາຈາກພໍ່ໃຫຍ່ບ້ານເນາະພີ່ນ້ອງເນາະ ຝາກມາ. ກ່ອງກໍໄດ້ແປແລບແຊບແລ້ວ ບ່າວເພິ່ນມາບຸມໆໆໆ ເອົາອັນນີ້ເອົາ ແປແລບແຊບເລີຍ. ນີ້ເລີຍ ໂອ້ໂຫ ຢູ່ໃນນີ້ກໍຊິມີຊອງເດີພີ່ນ້ອງ. ນີ້ ເບິ່ງໃຫ້ເບິ່ງ ນີ້ເລີຍ ມີຊອງສາມຊອງພີ່ນ້ອງເອີຍ ມີຊອງສາມຊອງ. ນີ້ພີ່ນ້ອງ ມີຊອງສາມຊອງເນາະ. ດຽວເພິ່ນອ່ານໃຫ້ເບິ່ງກ່ອນ. ສະຫຼາກບຸນເນາະ ເພິ່ນຂຽນມາວ່າ ສະຫຼາກບຸນ ເຊີນທ່ານຮ່ວມເປັນເຈົ້າພາບເຈົ້າສັດທາໃນງານບຸນຜ້າປ່າສາມັກຄີ ແລະ ບຸນປະຈຳປີຂອງໝູ່ບ້ານ. ນີ້ເນາະ ມີສາມຊອງ ເພິ່ນຝາກມາໃຫ້ບ່າວເພິ່ນ ໃຫ້ເພິ່ນຄຸຍກັບບ່າວເພິ່ນ ເພິ່ນບອກວ່າໃຫ້ບ່າວເພິ່ນນີ້ປະຊາສຳພັນໃຫ້ວ່າຊັ້ນ ເພື່ອມີຄົນຢາກຕໍ່ຍອດເຮັດບຸນເນາະພີ່ນ້ອງເນາະ ເຮັດບຸນບ້ານບ່າວເພິ່ນນີ້ເລີຍ ສາມໃບເນາະພີ່ນ້ອງ. ນີ້ ສາມໃບ ດຽວເພິ່ນຊິອ່ານໃຫ້ຟັງ. ກໍຊິມີຮູບແທ້ງນ້ຳນີ້ ແທ້ງນ້ຳນີ້ກໍຊິເປັນງົບໄດ້ມາຈາກແມ່ນາງພີ່ນ້ອງເອີຍ ແມ່ນາງ ວໍລະຈັກ ແມ່ນາງເພິ່ນຢູ່ອາເມລິການະ ເພິ່ນໃຫ້ບ່າວເພິ່ນມາ ແລ້ວໄປຊື້ຖັງນ້ຳນີ້ມາ ໄດ້ເສົາ ໄດ້ຫຍັງ ໄດ້ແທ່ງ ໄດ້ຫຍັງເນາະ ໄດ້ແທ່ນວາງແທ້ງນ້ຳແລ້ວ ແຕ່ວ່າຍັງແຕ່ບໍ່ມີອັນສັງກະສີມຸງຫຼັງຄາ ເພິ່ນກໍເລີຍເຮັດບຸນ ເຮັດບຸນບ້ານ ບຸນປະຈຳປີຂອງໝູ່ບ້ານນັ້ນແຫຼະ ແລ້ວເພິ່ນກໍເລີຍໄດ້ ຖ້າໄດ້ງົບມາແລ້ວ ເພິ່ນກໍຊິເອົາໄປສ້າງ ເອົາໄປເຮັດໂຄງເຫຼັກມຸງຫຼັງຄາໃຫ້ແທ້ງນ້ຳ ເພາະວ່າມັນຖືກແດດຖືກຝົນ ມັນຊິຢູ່ນຳເຮົາໄດ້ບໍ່ດົນ ເພິ່ນກໍເລີຍຢາກມຸງຫຼັງຄາໃຫ້ມັນ ມັນຈັ່ງຊິຢູ່ນຳດົນໆແດ່ເນາະພີ່ນ້ອງເນາະ. ນີ້ເລີຍ ດຽວເພິ່ນຊິອ່ານໃຫ້ຟັງ ນີ້. ຜູ້ທີ່ທ່ານຍິນດີຂໍພອນອະນຸຍາດຂ້າພະເຈົ້າທັງຫຼາຍ ພາຍໃນມີພະສົງສາມະເນນເປັນເຄົ້າ ພາຍນອກມີທ້າວເພີນແພງດີ. ໂອ້ ມີຊື່ບ່າວເພີນນຳ. ໂອ້ໂຫ ໃສ່ຊື່ບ່າວເພີນນຳພີ່ນ້ອງ ອັນດຽວກັນເລີຍ. ມີທ້າວເພີນແພງດີ ພ້ອມດ້ວຍພີ່ນ້ອງ ສາຍການຈັດຕັ້ງ ເຖົ້າຂຸນແນວໂຮມ ຍິງລາວຊາວໜຸ່ມ ປກສ ປກຊ ປກຊ ປກສ ບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຍິງຊາຍນ້ອຍໃຫຍ່ ພາຍໃນບ້ານຕ້ອນນ້ອຍ ບ້ານຕ້ອນນ້ອຍ ຫຼືວ່າບ້ານບ່າວເພີນນັ້ນເອງ ບ້ານຕ້ອນນ້ອຍໄດ້ພ້ອມກັນຈັດຕັ້ງບຸນຜ້າປ່າສາມັກຄີ ແລະ ບຸນປະຈຳປີຂຶ້ນ. ມີທັງບຸນຜ້າປ່າ ເຮັດທັງຜ້າປ່ານຳ ໄປເຮັດບຸນປະຈຳປີໝູ່ບ້ານນຳເນາະພີ່ນ້ອງເນາະ ສາມັກຄີຂຶ້ນ ໜຶ່ງປາງ ຢູ່ທີ່ວັດໂພນສະອາດ ບ້ານຕ້ອນນ້ອຍ ເມືອງຫີນບູນ ແຂວງຄຳມ່ວນ ເພື່ອຫາລາຍໄດ້ສົມທົບທຶນສ້າງຫຼັງຄາອ່າງນ້ຳ ແລະ ຕໍ່ເຕີມເສັ້ນທາງເປຕົງໃນວັດທີ່ບໍ່ທັນໄດ້ສຳເລັດ ເພື່ອສືບທອດຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດໃຫ້ດຳລົງຢູ່ຮອດເຊັ່ນລູກເຊັ່ນຫຼານ. ອັນນີ້ບ່າວເພີນອ່ານເປັນພາສາລາວເດີ ບ່າວເພີນຊິອອກເປັນ ຊ ໂຊ ເນາະພີ່ນ້ອງເນາະ ຄຳວ່າຊາດເນາະ. ລາຍລະອຽດ ແລະ ວັນຕັ້ງບຸນຄື ມີຄືດັ່ງນີ້ນີ້ ວັນພຸດ ວັນທີ 26 ເດືອນມີນາ ຫຼືວ່າເດືອນ 3 ປີ 2025 ກົງກັບມື້ແຮມ 13 ຄ່ຳ ເດືອນ 4 ລາວ ປີ ພ.ສ. 2567 ຂຶ້ນເປັນມື້ຫ້າງກະກຽມ ແລະ ເຕົ້າໂຮມຫົວບ້ານ. ເວລາ 14 ໂມງແລງ ແມ່ນແຫ່ກອງຜ້າປ່າສາມັກຄີ. ເວລາ 15 ໂມງແລງ ກໍຄືແມ່ນມື້ແຫ່ເມັງ ແຫ່ໝາກເມັງ ໝາກເບັງນະພີ່ນ້ອງເນາະ ແລະ ຟັງທຳເທດສະໜາ. ກາງຄືນແມ່ນມີການຄົບງັນຕາມປະເພນີ ກໍຄືມີງານຄົບງັນ ງານເຕັ້ນ ງານຟ້ອນ ງານໃນງານບຸນນັ້ນລະເນາະພີ່ນ້ອງເນາະ ງານວັດ ບຸນວັດ ງານວັດເນາະ ຝັ່ງໄທເພິ່ນເອີ້ນງານວັດ. ວັນພະທີ 27 ເດືອນ 3 ຫຼືວ່າເດືອນມີນາ ວັນພະວັນທີ 27 ປີ 2025 ກົງກັບມື້ແຮມ ຫຼືວ່າມື້ຕື່ນເຊົ້າມາ 14 ຄ່ຳເນາະພີ່ນ້ອງເນາະ ຂຶ້ນເດືອນ 4 ລາວ ປີ ພ.ສ. 2567 ເວລາ 7 ໂມງເຊົ້າ ແມ່ນຕັກບາດຖວາຍສັງຄະທານແດ່ພະສົງສາມະເນນ ເປັນອັນວ່າຈົບພິທີນີ້ເລີຍ. ດັ່ງນັ້ນ ພວກຂ້າພະເຈົ້າຈຶ່ງໄດ້ແຈ້ງຂ່າວບຸນກຸສົນໃນຄັ້ງນີ້ມາຍັງຍາດຕິພີ່ນ້ອງ ນ້ອຍໃຫຍ່ ຍິງຊາຍ ບ້ານໃກ້ ແລະ ເຮືອນຄຽງ ບ້ານໄກ ມາຮ່ວມທຳບຸນກິນທານ ແລະ ຮ່ວມມ່ວນຊື່ນດອມພວກຂ້າພະເຈົ້າທັງຫຼາຍດ້ວຍເທີ້ນ. ພິເສດ ນີ້ເພິ່ນບອກວ່າພິເສດ ມີຜູ້ທີ່ມາຮ່ວມໃນງານບຸນ ນີ້ກໍຄືຫ້າມຖືອາວຸດມາເນາະພີ່ນ້ອງເນາະ ທຸກຊະນິດໃນງານບຸນຢ່າງເດັດຂາດ ຂໍແຜ່ກັນນຳໜຶ່ງກັນ ກໍຄືບໍ່ຢາກໃຫ້ມີການທະເລາະເບາະແວ້ງ ຫຼືວ່າຕີກັນນັ້ນລະພີ່ນ້ອງເອີຍ ບໍ່ໃຫ້ຖືອາວຸດໄປ. ຄະນະກຳມະການພາຍໃນກໍຊິມີຍາທ່ານ ຈັນ ພັນມະຫາ, ຄູບາ ພົມມາ ຂວັນ ຂັນມາລາ ແລ້ວກໍຄູບາ ສິດ ໄຊຍະລາດ ເຈົ້າອະທິການວັດ. ອັນນີ້ເປັນຄະນະກຳມະການພາຍນອກ. ອັນນີ້ທ່ານນາງ ແສງຈັນ ເປັນປະທານ ກໍຄືນາຍບ້ານນັ້ນພີ່ນ້ອງເນາະ ທ່ານນາງ. ຄຳວ່ານາງນີ້ຄືຜູ້ຍິງ ແຕ່ວ່າລາວຊື່ນາງ ນາຍບ້ານເພິ່ນຊື່ນາງເດີ້. ແລ້ວກໍທ່ານ ຄຳເຜີຍ ແລ້ວກໍທ່ານ ລາໂດ ທັນສະໄໝ ແລ້ວກໍທ່ານ ລາຍ ລຸງລາຍເນາະ ເປັນສິລະວັດຂອງບ້ານບ່າວເພີນ ແລ້ວກໍທ່ານ ແຫຼ້ ແສງເພັດ ແລ້ວກໍທ່ານນາງ ບຸນແຮງ ບຸນເພັງ ລຳເງິນ ອໍ ນາງ ວົງເພັດ ແລ້ວກໍ ລອຍ ແສງມະນີ ທ່ານ ແອັດ ອໍ ມີແຕ່ຄົນໃນບ້ານບ່າວເພີນເລີຍ. ອັນນີ້ກໍຊິເປັນເຈົ້າອະທິການວັດ ອັນນີ້ກໍເປັນນາຍບ້ານ ອັນນີ້ກໍແນວໂຮມເນາະພີ່ນ້ອງເນາະ. ນີ້ເລີຍ ບ່າວເພີນກໍເລີຍໃຫ້ບ່າວເພີນມາປະຊາສຳພັນໃຫ້ ປະຊາສຳພັນໃຫ້ອັນຜູ້ໃດຢາກຕໍ່ຍອດ ຜູ້ໃດຢາກເຮັດບຸນເນາະພີ່ນ້ອງເນາະ ຜູ້ໃດຢາກເຮັດບຸນກະຕິດຕໍ່ບ່າວເພີນໄດ້ເນາະ. ບ່າວເພີນຊິມີຂໍ້ມູນຕິດຕໍ່ຢູ່ໃຕ້ທຸກໆຄລິບ LINE ແອັດ ID ແລ້ວກະຊິມີເພຈວິຖີລາວເໜືອ ເພຈວິຖີລາວເໜືອ ທັກແຊັດມາຫາບ່າວເພີນໄດ້ເລີຍ. ບ່າວເພີນກະຂໍອະນຸໂມທະນາບຸນນຳພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເລີຍ ເຮັດບຸນຮ່ວມກັນເນາະພີ່ນ້ອງເນາະ. ນີ້ກະຊິເປັນສາມຊອງ ບ່າວເພີນບອກວ່າບໍ່ຕ້ອງເອົາຫຼາຍດອກ ເອົາສາມຊອງກໍພໍ ຊອງໜຶ່ງຂອງບ່າວເພີນ ອີກສອງຊອງນັ້ນ ຖ້າຜູ້ໃດ ຖ້າມີຜູ້ໃຈບຸນໃຈສັດທາຢາກຮ່ວມບຸນນຳ ຮ່ວມກະຖິນນຳ ກະບ່າວເພີນກໍຊິຂຽນຊື່ໃສ່ໃຫ້ເນາະພີ່ນ້ອງເນາະ ແລ້ວເພິ່ນກໍຊິລິດໃຫ້ ແລ້ວກໍຊິໃຫ້ທາງຄູບາ ແລ້ວກໍທາງນາຍບ້ານເພິ່ນປະສານໃຫ້ຄູບາ ໃຫ້ອັນເຈົ້າອາວາດເພິ່ນໃຫ້ລາບໃຫ້ພອນ ຫຼືວ່າຢາດນ້ຳຢາດໃນ ໃຫ້ເປັນບຸນກຸສົນໃນພາຍພາກໜ້າຂອງຄົນທີ່ສັດທາ ໃສ່ສັດທາ ມີໃຈໃສ່ສັດທານີ້ເອງເນາະພີ່ນ້ອງເນາະ. ບ່າວເພີນກໍເລີຍຢາກປະຊາສຳພັນໃຫ້ພໍ່ແມ່ພີ່ນ້ອງມາຮ່ວມບຸນນຳກັນເນາະພີ່ນ້ອງເນາະ. ແລ້ວບ່າວເພີນຊິໃຫ້ເພິ່ນຖ່າຍຮູບຖ່າຍຄລິບໃຫ້ເບິ່ງ ເພື່ອເປັນການຢືນຢັນວ່າໄດ້ເຮັດແທ້ ໄດ້ເຮັດຈິງ ບໍ່ໄດ້ແມ່ນເປັນການຕົວະຫຼອກ ແລ້ວກໍບໍ່ໄດ້ແມ່ນເປັນການຫາລາຍໄດ້ເຂົ້າຫາຕົວເອງ ບໍ່ແມ່ນແບບນັ້ນເດີ້. ບ່າວເພີນຕັ້ງໃຈເຮັດ ຖ້າເກີດວ່າບໍ່ມີໃຜຊ່ອຍ ບໍ່ມີໃຜຫຍັງ ກໍບ່າວເພີນກໍຄົງຕ້ອງໄດ້ຄົນດຽວເນາະ ບ່າວເພີນກໍຊິໄດ້ສົ່ງໄປແຕ່ຊອງດຽວ ສົ່ງໄປແຕ່ຊອງດຽວກໍພໍແລ້ວແຫຼະ ຫຼືວ່າສົ່ງສາມຊອງ ແຕ່ວ່າແບ່ງ ປະມານນັ້ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ຂອບອົກຂອບໃຈຫຼາຍໆເດີ້ ສຳລັບຜູ້ໃຈບຸນໃສ່ສັດທາ ຢາກຕໍ່ຍອດເຮັດບຸນເຮັດສ້າງກຸສົນກັບບ່າວເພີນ ແລ້ວກະໝູ່ບ້ານຂອງບ່າວເພີນ. ໝູ່ບ້ານຂອງບ່າວເພີນກໍບໍ່ໄດ້ມີລາຍໄດ້ມາຈາກທາງໃດ ກະຊິເປັນລາຍໄດ້ທັງໝົດ ກະຊິມີແຕ່ເກັບເກນນຳໝູ່ບ້ານ. ຊາວບ້ານເພິ່ນກໍຊິໄດ້ເຮັດສວນ ບໍ່ໄດ້ມີຫ້ວຍໜອງຄອງບຶງ. ຄັນຄືບ້ານອື່ນ ບ້ານໃກ້ເຮືອນຄຽງ ກໍຄືເຂົາເຈົ້າມີງົບປະມານຂອງບ້ານ ເຂົາເຈົ້າຊິມີຫ້ວຍໜອງຄອງບຶງ ແລ້ວເຂົາເຈົ້າຊິຂາຍຫ້ວຍ ຂາຍໜອງ ຂາຍວັງປາ ຂາຍຫຍັງໄປ ແຕ່ລະປີແຕ່ລະປີເຂົາເຈົ້າຊິຂາຍ ຂາຍແລ້ວເຂົາເຈົ້າຊິມີລາຍໄດ້ມາເຮັດວັດເຮັດວາ ສ້າງຖະໜົນຫົນທາງໃນໝູ່ບ້ານເນາະພີ່ນ້ອງເນາະ. ແຕ່ວ່າບ້ານບ່າວເພີນນີ້ບໍ່ມີຫຍັງເລີຍ. ບ້ານບ່າວເພີນນີ້ຊິເປັນໝູ່ບ້ານທີ່ຕັ້ງຢູ່ໃຈກາງຂອງເພື່ອນບ້ານອ້ອມໆເລີຍ. ລອບໆບ້ານກໍຊິມີແຕ່ທົ່ງນາ ຕາມທີ່ບ່າວເພີນໃຫ້ເບິ່ງຫັ້ນແຫຼະພີ່ນ້ອງເອີຍ. ບ່າວເພີນບໍ່ມີໂດຣນຖ່າຍມຸມສູງໃຫ້ເບິ່ງ ບ້ານບ່າວເພີນຊິຢູ່ໃຈກາງທົ່ງນາເລີຍ. ໂອເຄເນາະພີ່ນ້ອງ ດຽວບ່າວເພີນກໍຕ້ອງຂໍຂອບອົກຂອບໃຈ ຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງ ພໍ່ແມ່ທຸກຄົນທີ່ຢາກເຮັດບຸນເຮັດທານ ຂໍໃຫ້ອາຍຸໝັ້ນຂວັນຍືນເດີ້. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີພີ່ນ້ອງ. ບ່າວເພີນກໍສາທຸ. ຮ່ວມບຸນນຳກັນເນາະ. ນີ້ເລີຍ ລົດກະຊິແລ່ນໄປແລ່ນມາ ບ້ານເຮືອນຂອງເພິ່ນຢູ່ຕິດແຄມຖະໜົນເລີຍ. ອັນນັ້ນກະຊິເປັນພູຜາຊ້າງ. ໄດ້ຍິນຂ່າວວ່ານ້ອງໆເພິ່ນຊິມາກິນເຂົ້ານຳ. ມື້ນີ້ບັນຍາກາດດີພີ່ນ້ອງ ບໍ່ມີແດດ ແລ້ວກະບໍ່ມີຝົນເນາະ. ແຕ່ວ່າເພິ່ນຕ້ອງໄປຫາຕຽມຂອງຢູ່ຂອງກິນ ແລ້ວກະໄປຕຽມດັງຟືນດັງໄຟໄວ້ຖ້ານ້ອງກັນ. ຕອນນີ້ກະເລີ່ມສວຍແລ້ວພີ່ນ້ອງ ເລີ່ມ 11 ໂມງ ນ້ອງໃກ້ຊິເລີກໂຮງຮຽນລະ. ໂອເຄ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນເລີຍ. ກະເຈີກັບບ່າວເພີນໃນບັນຍາກາດຍາມແລງເນາະພີ່ນ້ອງເນາະ. ກະບໍ່ໄດ້ຢູ່ບ່ອນອື່ນບ່ອນໄກ ກະຢູ່ເຮືອນຂອງນ້ອງໂລກິ້ງ ນ້ອງເໝີຍກິ້ງ ໃນກິ້ງ ຊານກິ້ງນີ້ແຫຼະພີ່ນ້ອງ. ແຕ່ວ່າອັນນີ້ກະເປັນພາບບັນຍາກາດທີ່ຄຸ້ນເຄີຍເນາະພີ່ນ້ອງເນາະ. ນີ້ເຮືອນຊານຂອງເຂົາເຈົ້ານີ້ ເປັນພາບບັນຍາກາດທີ່ຄຸ້ນເຄີຍ ທີ່ຫຼາຍໆຄົນເຄີຍເຫັນ ແຕ່ກະບໍ່ໄດ້ເຫັນດົນແລ້ວ. ຫຼາຍໆຄົນຄົງອາດຈະລືມ ຫຼືຫຼາຍໆຄົນອາດຈະຈື່ໄດ້ເນາະພີ່ນ້ອງ. ນີ້ເລີຍ ຕອນນີ້ເພິ່ນກະຊິຢູ່ຈຸດສູງສຸດຂອງໝູ່ບ້ານ ໝູ່ບ້ານຂອງເຮືອນນ້ອງໂລກິ້ງພີ່ນ້ອງ. ຕອນນີ້ເພິ່ນກຳລັງຊິມາຫານ້ອງໂລກິ້ງ ພໍດີມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງ ບ່າວເພີນກະເລີຍ ບ່າວເພີນກະທ່ຽວໄປທ່ຽວມາແຫຼະ ແຕ່ວ່າບ່າວເພີນບໍ່ໄດ້ຄ່ອຍໄດ້ອັບເດດຊີວິດປະຈຳວັນຂອງນ້ອງໃຫ້ເບິ່ງພີ່ນ້ອງ. ພໍດີມື້ນີ້ມີຜູ້ໃຫຍ່ໃຈດີ ພໍ່ຄົນ ເພິ່ນຈາກປະເທດໄທເນາະພີ່ນ້ອງເນາະ ຈາກປະເທດໄທ ເພິ່ນຝາກເງິນມາໃຫ້ນ້ອງໂລກິ້ງ ແລ້ວບ່າວເພີນກະເລີຍເອົາມາໃຫ້ນ້ອງ ແລ້ວກະຊິອັບເດດໃຫ້ເບິ່ງເລີຍວ່ານ້ອງເປັນແນວໃດມາແນວໃດ ຢູ່ແນວໃດ ກິນແນວໃດ ເຮັດຫຍັງຢູ່ພີ່ນ້ອງເນາະ ຢູ່ກັບໃຜ. ຕາເວັນກະເລີ່ມຊິຄ່ຳຊິມືດແລ້ວພີ່ນ້ອງເອີຍ. ຕອນນີ້ບ່າວເພີນຢູ່ທີ່ເຮືອນຂອງນ້ອງໂລກິ້ງ ຢູ່ຄົນດຽວ. ສະບາຍດີໂລກິ້ງ. ສະບາຍດີ. ສະບາຍດີ. ກຳລັງເຮັດຫຍັງຢູ່ນີ້? ຫຸງເຂົ້າ. ຫຸງເຂົ້າ. ໂອ້ ຫຸງເຂົ້າ ຢູ່ຄົນດຽວຄືຫຸງຫຼາຍແທ້. ອັນນີ້ຖືວ່າຫຼາຍຢູ່ບໍ່ນີ້? ຫຼາຍ. ຖືວ່າຫຼາຍ. ມື້ອື່ນກິນຕໍ່. ມື້ອື່ນກິນຕໍ່. ໂອ້ ກະຄືຫຸງໄວ້ມື້ນີ້ແຫຼະ ມື້ອື່ນເຊົ້າມັນຈັ່ງບໍ່ໄດ້ຫຸງລະ ກິນເຂົ້າເຢັນລະໄປໂຮງຮຽນເລີຍ. ນີ້ພີ່ນ້ອງ ຕອນນີ້ກະນ້ອງກຳລັງຫຸງເຂົ້າເດ້. ເຮືອນຊານກະຄ່ອນຂ້າງທີ່ຈະຮົກເນາະ. ຖ້າສະໄໝມີເດັກນ້ອຍຢູ່ ມີຫຼາຍໆຄົນຢູ່ ມີເໝີຍກິ້ງ ໃນກິ້ງຢູ່ ກະນ້ອງແຊວໆລະ ເຮືອນຫຼັງນີ້ນີ້ ນ້ອງວຸ່ນໆລະ ມີຄົນຂີ້ດື້ຢູ່ນຳ. ແຕ່ວ່າມັນກະຊິງຽບໆນີ້. ອັນນີ້ສົ້ງຜູ້ໃດໂລກິ້ງ? ແມ່ນສົ້ງໃນກິ້ງບໍ່ອັນນີ້? ບໍ່ແຫຼະ ສົ້ງໃນກິ້ງຂອງຂ້ອຍແຫຼະ. ນ້ອຍໆນີ້ ຂ້ອຍເອົາມາເຊັດ. ຢ້ານຂອງໃນກິ້ງລະ ມັນນ້ອຍ. ຢູ່ຄົນດຽວບໍ່? ແລ້ວເດັກນ້ອຍເຂົາ ຊານກິ້ງໃນກິ້ງເດ ບໍ່ໄດ້ມາຫາເລີຍບໍ່? ບໍ່ໄດ້ມາ. ເຈົ້າເດ ເຈົ້າກະໄປຫາເຂົາຢູ່ບໍ່? ໄດ້ໄປຢູ່. ໄດ້ໄປຢູ່. ໄປເບິ່ງຢູ່ໂຮງຮຽນ. ໄປເບິ່ງຢູ່ໂຮງຮຽນ. ແຕ່ວ່າຢູ່ເຮືອນນຳພໍ່ແມ່ນ້າຫັ້ນ ພໍ່ນ້າຫັ້ນບໍ່ໄດ້ໄປເລີຍບໍ່? ບໍ່ຄ່ອຍໄດ້ໄປ. ບໍ່ຄ່ອຍໄດ້ໄປ. ບໍ່ໄດ້ໄປດົນແລ້ວບໍ່? ດົນແລ້ວ. ອໍ ສ່ວນຫຼາຍໄປເຈີນ້ອງ ໄປເບິ່ງນ້ອງລະມີແຕ່ໄປເບິ່ງຢູ່ໃນໂຮງຮຽນ. ເບິ່ງໃນໂຮງຮຽນ. ເພາະວ່າໂຮງຮຽນມັດທະຍົມກັບປະຖົມມັນຢູ່ຕິດກັນພີ່ນ້ອງ. ໂຮງຮຽນປະຖົມເປັນທາງຜ່ານຂອງນ້ອງໂລກິ້ງ. ນ້ອງໂລກິ້ງຊິໄປໂຮງຮຽນປະຖົມຊະກ່ອນ ແລ້ວຈັ່ງຊິເຂົ້າໄປໂຮງຮຽນມັດທະຍົມເນາະ. ໂຮງຮຽນມັດທະຍົມຊິຢູ່ໃນເລິກເຂົ້າໄປອີກ ກະຕິດໆກັນຫັ້ນແຫຼະ. ກຳລັງຫຸງເຂົ້າ. ໄດ້ຫຍັງກິນແລງໂລກິ້ງມື້ນີ້? ໄປທ່ຽວປ່າໃຫ້ຊີ້ນໝູມາ. ໂອ້ ໄປຫຼິ້ນນຳປ້າ ລະປ້າເອົາໃຫ້ຊີ້ນໝູມາໃຫ້ກິນ. ສຸກຫຼືດິບ? ສຸກ. ສຸກລະ. ໃສ່ໝໍ້ຫຸງເຂົ້າ ໃຊ້ງານໄດ້ຢູ່ບໍ່? ຝາມັນເດ? ໄດ້ ໄດ້ ຝາລຸ່ມ. ຫາເບິ່ງດູ. ປົກໄວ້. ໝໍ້ຫຸງເຂົ້ານີ້ກະຕັ້ງແຕ່ສະໄໝບ່າວເພີນຊື້ໃຫ້ຕັ້ງແຕ່ຕອນນັ້ນພີ່ນ້ອງເນາະ ຕອນສະໄໝເໝີຍກິ້ງຍັງຢູ່. ເປັນ ລືມຫຍັງ? ລືມໃສ່ນ້ຳ. ໂອ້ໂຫ ຜູ້ໃຫຍ່ໃຈດີເພິ່ນຊື້ໃຫ້. ລ້າງເຂົ້າ ລ້າງເຂົ້າແລ້ວລະລືມເອົານ້ຳໃສ່. ໂອ້ ເນີ້ຍ ພໍແລ້ວບໍ່ນະ? ພໍແລ້ວມັ້ງ ພໍແລ້ວແຫຼະ. ຫຸງນ້ຳຫຼາຍ ເຂົ້າມັນແຊະ ມັນບໍ່ສຸກ. ຈັບດີໄດ໋ ໄຟໄໝ້ເຮືອນໄໝ້ຊານ ຢູ່ຄົນດຽວນະ. ເຮືອນເປັນເຮືອນໄມ້ຊ້ຳ. ປີນີ້ຈັກປີລະໂລກິ້ງອາຍຸ? 12 13 ນີ້ແຫຼະ. ປະມານ 12 13 ນີ້ເນາະ. ກະເລີ່ມໃຫຍ່ແລ້ວເດ້ ແຕກຕ່າງຈາກຕອນນັ້ນຍັງນ້ອຍໆຢູ່ ຕອນນີ້ເລີ່ມໃຫຍ່ລະ ເປັນບ່າວລະ. ຊິໄດ້ຂອງກິນນະ. ໄດ້ຫຍັງມາກິນ? ເບິ່ງດູ. ຜັກສະຫຼັດ ໂອ້ ນີ້ ກັບຊີ້ນໝູ. ເອີ ອຸ່ນກ່ອນບໍ່? ໂດຍ. ອຸ່ນກ່ອນຈັ່ງກິນເນາະ. ໄປດັງໄຟກ່ອນ. ເອົາ ອັນນີ້ເອົາມາແຕ່ເຮືອນປ້າເຕ. ໂດຍ. ປ້າເອົາໃຫ້ມາກິນ. ທາງປ່າທາງດົງນີ້ແມ່ ຢູ່ເຮືອນກໍໄດ້ ຢູ່ງູກັດແຫຼະ ງູກັດງູຕອດແຫຼະ. ເອົາ ກິນເລີຍ. ມາເດີພີ່ນ້ອງເດີ ກິນເຂົ້ານຳນ້ອງໂລກິງ. ເຮັດຢູ່ເຮັດກິນແລ້ວລະນີ້ເດ້. ເມນູກໍມີຜັກສະຫຼັດ ແລ້ວກໍມີຜັກສະຫຼັດ ແລ້ວກໍມີອັນແກງໝູເນາະພີ່ນ້ອງເນາະ ແກງໝູຂອງປ້າເພິ່ນເອົາມາໃຫ້ວ່າຊັ້ນ. ແລ້ວກໍມີເຂົ້າ ເຂົ້າກໍເຂົ້າຮ້ອນໆເລີຍ ຫຸງເຂົ້າມາຮ້ອນໆເລີຍ. ມີນ້ຳຈອກນ້ຳພ້ອມ. ສ່ວນຫຼາຍເຂົາເຈົ້າຊິກິນເຂົ້າເຈົ້າພີ່ນ້ອງ. ເອົາ ເອີ້ນເຂົາເຈົ້າມາກິນເຂົ້ານຳໄດ້ໄໝ? ເຊີນແຂກກໍຢູ່. ມາເດີ ມາກິນເຂົ້ານຳນ້ອງໂລກິງເດີ ລາວວ່າ. ມາເດີ ມາໄດ້ກິນເຂົ້າກັບນ້ອງໂລກິງເດີ. ເອົາ ກິນ ໂລກິງ. ຮຽນຫ້ອງໃດລະປີນີ້? ມ.2. ມ.2. ອໍ ປີນີ້ຢູ່ ມ.2. ກະຊິໄດ້ຂຶ້ນຢູ່ບໍ່ ມ.3? ໄດ້. ໄປໂຮງຮຽນຄູ່ມື້ຢູ່ລະຫວາ? ບໍ່ໄດ້ຂາດລະຫວາ? ຂາດບາງມື້. ຂາດເປັນບາງມື້. ຂາດນີ້ຂາດໄປຫຍັງ? ຂາດໄປຫຼິ້ນ. ຂາດໄປຫຼິ້ນ. ອາຈານບໍ່ຂຶ້ນຫ້ອງ ແລ້ວກໍໄປຫຼິ້ນ. ໂອ້ ແລ້ວອາຈານມາຂຶ້ນຫ້ອງນຳຫຼັງ ແລ້ວກໍ ກໍຮຽກວ່າ ຂຽນນັ້ນເດ້. ກໍຮຽກວ່າຂາດໄປຫາຢູ່ຫາກິນ ບໍ່ແມ່ນເນາະ? ຂາດໄປຫຼິ້ນ. ກໍໄປຫາຢູ່ຫາກິນຢູ່ບໍ່? ຢູ່ຄົນດຽວນີ້ ຫາຫຍັງກິນຫຍັງ? ຄູ່ມື້ນີ້ເຮັດແນວໃດມາແນວໃດ? ຫາປາຫາຫຍັງ. ຫາປາຕາມຫ້ວຍຕາມໜອງ. ກໍໄດ້ຢູ່ບໍ່? ໄດ້ນຳເຂົາບັກຫຼາຍໆຄົນ ຫາໄດ້ບັກຫຼາຍ. ຫາປັນກັນ ຫຼືຫາໃຜຫາມັນ? ຫາປັນກັນ. ຫາປັນກັນ ໄດ້ແລ້ວກໍມາປັນກັນ ແບ່ງກັນເນາະ. ຫາຂຸດຫອຍຂຸດປູ ເກັບຫອຍເກັບກີ້ໄປລະເນາະ ຫາປູຫາປາໄປລະ ອັນໃດມັນບໍ່ທົ່ວບໍ່ທັນ ນ້ອງກໍຫາກິນເອງ ກິນໄປນຳ. ຢູ່ຄົນດຽວນີ້ເປັນໃດ ຮູ້ສຶກແນວໃດ? ຢູ່ຄົນດຽວນີ້ ຢູ່ເຮືອນຄົນດຽວ ຮູ້ສຶກແບບໃດ? ເສົ້າ. ຮູ້ສຶກເສົ້າ ເສົ້າໆເຫງົາໆ. ໂອ້ ເຮັດໃດຢູ່ຄົນດຽວມັນເຫງົາແລ້ວ ເຮັດໃດກໍອົດເອົາຫັ້ນລະເນາະ ອົດຢູ່ແມ່ນບໍ່? ໂດຍ. ຮູ້ສຶກເສົ້າວ່າຊັ້ນ ມັນບໍ່ມີຄົນເວົ້າຄົນຈານຳເນາະ ໂທລະສັບກໍບໍ່ມີຫຼິ້ນເດ້. ຄັນມີໂທລະສັບຍັງວ່າຫຼິ້ນໂທລະສັບ ມີໂທລະສັບມັນຈະເພິ່ນຫຼິ້ນເກມ ດີແລ້ວ. ຫຼິ້ນແຕ່ເກມແຫຼະ ໃນໂທລະສັບ. ບໍ່ມີໂທລະສັບຫັ້ນດີແລ້ວ ຢູ່ເຫງົາໆແບບນີ້ລະ ມັນຈັ່ງຮຽນ. ກາງຄ່ຳກາງຄືນມາກໍຮຽນໜັງສືຢູ່ບໍ່? ບໍ່ຄ່ອຍຮຽນ. ບໍ່ຄ່ອຍໄດ້ຮຽນ. ແລ້ວໄດ້ຢູ່ບໍ່ຊະ ບົດຮ່ຳບົດຮຽນກໍໄດ້ຢູ່ບໍ່? ບໍ່ໄດ້ຮຽນ. ບໍ່ຄ່ອຍໄດ້. ບໍ່ຄ່ອຍໄດ້. ໂອ້ ໂທລະສັບກໍບໍ່ມີໃຫ້ຫຼິ້ນ ກໍຄ່ຳມາກໍ ແລງມາກໍຮຽນໜັງສືລະຫວາ ການບົງການບ້ານອາຈານເອົາໃຫ້ມາກໍໄດ້ ໄປຖ້າຈົດເອົາແຕ່ນຳໝູ່ກໍບໍ່ເປັນບໍ່? ບໍ່ຖ້າຈົດເປັນບໍ່. ມີແຕ່ໄປຮຽນເອົາຢູ່ໂຮງຮຽນເລີຍ. ອໍ ມັນກໍພໍໄດ້ແມ່ນບໍ່? ຕົວະບໍ່ ຍິ້ມແບບນີ້ນີ້ ບໍ່ເປັນຕາເຊື່ອແຫຼະ. ຮຽນໜັງສືໄດ້ແມ້. ບໍ່ຮຽນເດ້. ກໍຮຽນຢູ່. ກາງຄ່ຳກາງຄືນມາກໍຮຽນເລົ່າບົດຮຽນ ຮຽນອ່ານ ຮຽນຂຽນລະຫວາ. ບໍ່ມີປຶ້ມ. ບໍ່ມີປຶ້ມ. ບໍ່ມີປຶ້ມແບບຮຽນຫັ້ນແມ່ນບໍ່? ປຶ້ມອັນຄູ່ມືຫັ້ນແມ່ນບໍ່? ຄູ່ມື. ມີແຕ່ປຶ້ມຂຽນ ມີແຕ່ໄປຈົດເອົານຳອາຈານເລີຍ ອາຈານໃຫ້ຈົດໃຫ້ຫຍັງກໍຈົດເອົານຳຢູ່ອາຈານນຳກະດານໄປເລີຍ. ອໍ ແລ້ວລະເນາະ ນາຍກິ່ງກັບອັນຊານກິ່ງຄືຊິບໍ່ມາໃກ້ລະເນາະ ບໍ່ມາດອກເບິ່ງຊົງນີ້ເນາະ. ເຈົ້າໄປເຈີເຂົາຢູ່ໂຮງຮຽນ ເຈົ້າຖາມເຂົາແນວໃດ ເວົ້ານຳເຂົາແບບໃດ? ນາຍກິ່ງບໍ່ມາຮຽນຕິ ມີແຕ່ຊານກິ່ງ. ນາຍກິ່ງອອກຮຽນແລ້ວຕິ ມັນບໍ່ໃຫ້ມາ. ໂອ້ ນາຍກິ່ງບໍ່ເຫັນມາໂຮງຮຽນລະ ມີແຕ່ຊານກິ່ງບໍ່ມາໂຮງຮຽນ. ໂອ້ ສົງໄສຢ້ານອອກລະພີ່ນ້ອງເອີຍ. ນັ້ນແຫຼະ ມັນບໍ່ມີເດັກ ມັນຜູ້ໃຫຍ່ບໍ່ກຳຊັບ ຢູ່ນຳບ່າວເພີນຫັ້ນດີນັ້ນລະ. ລູກກິ່ງຄິດວ່ານາຍກິ່ງຢູ່ກັບແມ່ ແລະ ກັບຢູ່ນຳອ້າຍ ຢູ່ກັບໃຜດີກວ່າກັນ? ນຳອ້າຍດີ. ຢູ່ນຳອ້າຍ. ເຮັດແນວໃດຈັ່ງວ່າດີ? ເປັນແນວໃດຢູ່ນຳອ້າຍຈັ່ງວ່າດີ? ກິນດີ. ກິນດີ. ມາໂຮງຮຽນກໍອ້າຍກໍມາສົ່ງເນາະ. ເມື່ອ ເອົາເລີຍ. ເມື່ອອ້າຍກໍມາ ເລີກໂຮງຮຽນອ້າຍກໍມາຮັບເນາະ. ມາໂຮງຮຽນກໍມາສົ່ງ. ນ້ຳໃນກໍຮູ້ທາງອາບ. ບໍ່ອາບກໍບໍ່ໄດ້ ຢູ່ນຳບ່າວເພີນ ບ່າວເພີນໃຫ້ອາບ. ເສື້ອຜ້າໜ້າແພກໍສະອາດສະອ້ານເນາະ. ຢູ່ນຳອ້າຍດີກວ່າແມ່ນບໍ່? ໂລກິ່ງມັນເປັນຜູ້ໃຫຍ່ແລ້ວ ມັນຮູ້ແລ້ວເດ້ວ່າຢູ່ນຳໃຜດີກວ່າ ມັນກໍບໍ່ໄປເດ້ ບໍ່ໄປຫາແມ່ເດ້. ກໍຊິບໍ່ໄປລະແບບນີ້. ບ່າວເພີນເວົ້າວ່າກັບນ້ອງຫັ້ນລະ ຄຸຍກັນກັບນ້ອງ ພໍ່ກໍບໍ່ມີ ພໍ່ກໍບໍ່ມີ ແມ່ກໍບໍ່ມີ ກໍສ່ຳກັບບໍ່ມີຫັ້ນລະ. ພໍ່ແມ່ມີແຕ່ກໍບໍ່ໄດ້ຢູ່ນຳ ພໍ່ກໍບໍ່ຢູ່ຊະເນາະ. ເອົາ ເວົ້າຄຳວ່າບໍ່ມີມັນໂຫດຮ້າຍເກີນໄປ. ພໍ່ກໍບໍ່ຢູ່ ແມ່ກໍບໍ່ຢູ່ນະພີ່ນ້ອງເນາະ. ພໍ່ກໍໄປຢູ່ໄທ ຫາເຮັດງານ ເຮັດວຽກເຮັດງານຢູ່ເມືອງໄທ. ລາວກໍຮັບຈ້າງເກັບໝາກກາເຟ ໝາກກາເຟເນາະພີ່ນ້ອງເນາະ ແລ້ວກໍປູກຢາງພາລາ ກຣີດຢາງພາລາ ຕັດຫຍ້າ ແລ້ວກໍມີລະດູການປູກໝາກທຸລຽນ ລາວກໍປູກເຮັດໝົດທຸກຢ່າງ. ສຳລັບປີຫົວປຶກ ເອົາທຸກຢ່າງ ເອົາທຸກແນວ. ລາວກໍເອົາລູກຊາຍໄປນຳ ລູກຊາຍກໍຄືອ້າຍຂອງໂລກິ່ງນີ້ ຊື່ເກົ້າ ເກົ້າກິ່ງ ເປັນຜູ້ອ້າຍ. ຄົນນັ້ນຄ່ອນຂ້າງທີ່ຈະບໍ່ຄ່ອຍສະຫຼາດປານໃດດອກ ເບິ່ງຊົງຄືຊິໂງ່ ໄດ້ແຕ່ພາສາມົ້ງ ພາສາລາວກໍເວົ້າບໍ່ຮູ້ເລື່ອງ. ອັນນີ້ຍັງວ່າໄຄແດ່ ມັນໄດ້ທັງພາສາມົ້ງ ພາສາລາວ ແລ້ວກໍພາສາອິວມຽນກໍເວົ້າໄດ້. ຂະໜາດຜູ້ເປັນນ້ອງມັນກໍຍັງເວົ້າໄດ້ ຜູ້ເປັນອ້າຍຫາເວົ້າບໍ່ເປັນເລີຍ. ຄືເໝີຍກິ່ງກໍຍັງໄຄ ມັນຍັງເວົ້າພາສາອິວມຽນໄດ້ເນາະ. ພາສາມົ້ງມັນກໍເວົ້າໄດ້ ພາສາລາວມັນກໍຮູ້ເລື່ອງ. ເກົາກິ່ງນີ້ບໍ່ຮູ້ທີ່ຮູ້ແດນຫຍັງເລີຍ ເປັນອ້າຍຜູ້ນີ້ເດ້. ເອົາໄປຢູ່ນຳນະພີ່ນ້ອງ ໄປຢູ່ພຸ້ນ ແລ້ວກໍເຫຼືອແຕ່ຊານກິ່ງກັບນາຍກິ່ງ ຢູ່ກັບກັນສາມຄົນ ແລ້ວກໍເໝີຍກິ່ງກໍເປັນອາເນາະ ນ້ອງສາວຂອງພໍ່ໂທມາໃຫ້ໄປຢູ່ນຳ ເອົາໄປຢູ່ນຳວ່າຊັ້ນ. ແລ້ວເດັກນ້ອຍກໍເຮັດແນວໃດວ່າຊັ້ນ ເດັກນ້ອຍກໍແລ້ວແຕ່ເຂົາວ່າຊັ້ນ ເອົາ ເວົ້າແນວນັ້ນ. ເພິ່ນກໍຍັງບໍ່ຈັກແນວ ເພາະເພິ່ນມັກມາຢູ່ນຳ ເພາະເພິ່ນກໍບໍ່ຮູ້ເລື່ອງຮູ້ລາວນຳ. ກັບໄປຢູ່ ເອົາຕົວເອງລອດໄປ ເໝີຍກິ່ງກໍໄດ້ຖິ້ມນ້ອງຖິ້ມເຕົ້າໄປ ດ້ວຍຄວາມທີ່ວ່າເດັກນ້ອຍມັນບໍ່ມີຫົວໜ້າຄອບຄົວ ບໍ່ມີຄົນດູແລ ບໍ່ມີຄົນຕໍ່ແຍໃສ່ໃຈ ພີ່ນ້ອງເອີຍ ບໍ່ມີຫຼັກ ບໍ່ມີຖານ ບໍ່ມີ ມັນຂາດເສົາ ຂາດເສົາຫຼັກ ມັນກໍເລີຍບໍ່ຢູ່ຄືຜູ້ນີ້ພັດ ມັກຫຍອກນ້ອງແດ່ ແລ້ວກໍອີກຢ່າງກໍມັນກໍເດັກນ້ອຍ ໄປໆມາໆ ຖິ້ມນ້ອງຖິ້ມນຸ່ງແດ່ ຕາມພາສາມັນ. ເຂົ້ານ້ຳຊ້ຳປາກໍເຂົາກໍກິນແດ່ ບໍ່ໄດ້ກິນແດ່ກໍບໍ່ຢູ່ ກໍເພິ່ນເອົາເມືອຢູ່ນຳ ເອົາເມືອຢູ່ນຳນາຍກິ່ງ ເອົາເມືອຢູ່ນຳໄລຍະໜຶ່ງ ພີ່ນ້ອງເອີຍ. ເອົາມາຢູ່ນຳໄລຍະໜຶ່ງ ແລ້ວກໍຊານກິ່ງຫັ້ນໄປຢູ່ນຳແມ່ ແລ້ວກໍຕໍ່ມາ ແລ້ວກໍນ້ອງກໍໄປຫາແມ່ດຸ ໄປກໍໄປ ເພິ່ນກໍບໍ່ໄດ້ວ່າຫຍັງ ກໍລູກກັບແມ່ນະ ເດັກນ້ອຍມັນກໍມີຄວາມຜູກພັນ ສາຍໃຍແມ່ລູກ ກໍໄປຫາແມ່ ໄປຫາແມ່ແລ້ວກໍບໍ່ຮູ້ວ່າແມ່ໄປອ່ອຍໄປຍົວະເອົາແນວໃດ ກໍບໍ່ເຂົ້າໃຈບ່າວເພິ່ນ ແຕ່ວ່າບ່າວເພິ່ນຢາກຖາມແຕ່ຄຳຖາມດຽວ ຄືບໍ່ຄິດເຫັນອະນາຄົດລູກເລີຍບໍ່? ບໍ່ອີ່ຕົນລູກເລີຍບໍ່? ຢູ່ນຳເຈົ້າກັບຢູ່ນຳຂ້ອຍໃຜດີກວ່າກັນ? ຄວາມໝາຍວ່າຢູ່ນຳບ່າວເພິ່ນ ບ່າວເພິ່ນກໍບໍ່ໄດ້ໝາຍຄວາມວ່າບ່າວເພິ່ນຊິໄປຍາດມາຈາກເອິກຈາກອ່າງ ບໍ່ໄດ້ວ່າຊິໄປເອົາມາຢູ່ນຳບ່າວເພິ່ນລ້ຽງຖ້າພໍ່ ບ່າວເພິ່ນທີ່ບ່າວເພິ່ນລ້ຽງ ບ່າວເພິ່ນເບິ່ງ ບ່າວເພິ່ນອີ່ຕົນຜູ້ເປັນພໍ່ເດ້ ອີ່ຕົນຜູ້ເປັນພໍ່ຂອງນ້ອງລູກິ່ງນີ້ ເພາະວ່າລາວໂທຫາບ່າວເພິ່ນດຸເດ້ ໂທຫາບ່າວເພິ່ນວ່າ ເບິ່ງນ້ອງໃຫ້ຂ້ອຍແດ່ເດີ ອີ່ຕົນເຂົາ ເງິນຄຳກຳແກ້ວອັນໃດບໍ່ລ່ວງບໍ່ທັນ ຕ້ອງການຫຍັງກໍໂທບອກຂ້ອຍ ຄຸຍກັບຂ້ອຍ ລາວກໍວ່າແບບນີ້. ບ່າວເພິ່ນກໍຢູ່ນຳບ່າວເພິ່ນ ບ່າວເພິ່ນພະຍາຍາມບໍ່ໄດ້ຄຸຍກັບລາວເລື່ອງເງິນເລື່ອງຄຳເດ້ ເພາະວ່າຫຍັງ? ເພາະວ່າບ່າວເພິ່ນຢາກໃຫ້ລາວຫາເງິນເກັບເງິນ ບໍ່ຕ້ອງໃຫ້ລາວຫ່ວງເລື່ອງລູກເລື່ອງເຕົ້າ ຢາກໃຫ້ລາວຫາເງິນເກັບເງິນ ເຮັດເຮືອນເຮັດຊານ ຊື້ລົດຊື້ລາງ ຂີ່ລົດຈັກກໍບໍ່ມີຂີ່ນຳໝູ່ ພີ່ນ້ອງເອີຍ. ມາເຮືອນມາຢູ່ບ້ານກໍໄດ້ ລູກກໍເປັນສີ່ເປັນຫ້າ ເຮືອນຊານກໍຕາມທີ່ເຫັນນີ້ແຫຼະນີ້ ຫຼັງຄາກໍເປັນຮູຈະປູຈະໂປ່ງ ຝາເຮືອນກໍໄມ້ຕອກຄອກຕາກໍເປື່ອຍ ພວກກິນໝົດລະ. ຝົນ ເວລາຟ້າຮ້ອງຝົນຫຼັ່ງກໍຝົນຟ້າມາກໍນ້ຳກໍໄຫຼເຂົ້າມາໃນເຮືອນ ເປັນຕາຢ້ານ ເປັນຕາຢ້ານເນາະ. ບ່າວເພິ່ນກໍເລີຍບໍ່ຄຸຍເລື່ອງເດັກນ້ອຍກັບລາວ. ບ່າວເພິ່ນກໍບໍ່ຕ້ອງຫ່ວງດອກ ເລື່ອງເດັກນ້ອຍຂ້ອຍດູແລໃຫ້. ຕໍ່ມາລະ ນາຍກິ່ງມັນ ບ່າວເພິ່ນລະໄປໄທເນາະ ຢາກມາຫາແມ່ ຢາກມາ ຢາກມາ ຢາກມາ. ເອົ້າ ບໍ່ເປັນຫຍັງ ຢາກເມືອກໍເມືອ ບ່າວເພິ່ນກໍວ່ານີ້ ກໍເລື່ອງຂອງນ້ອງເນາະ ມັນຕັດສິນໃຈເອົາ. ບ່າວເພິ່ນກໍຊ່ອຍໄດ້ເທົ່າທີ່ຊ່ອຍ ແລ້ວເພິ່ນກໍບອກພໍ່ຂອງນ້ອງວ່າ ນາຍກິ່ງລະມັນບໍ່ຟັງຄວາມແລ້ວ ໄປຢູ່ນຳແມ່ແລ້ວ ກໍຢ່າມັນ ໃຫ້ມັນໄປ ລາວກໍວ່າແນວນີ້ ໃຫ້ມັນໄປກໍຢ່າມັນ ລາວວ່ານີ້ແຫຼະ. ກໍເບິ່ງຢູ່ຫ່າງໆ ຢ່າຫ່ວງເອົາ ກໍຄອຍເບິ່ງຄອຍນັ້ນເອົາໃຫ້ຂ້ອຍເດີ ເຈົ້າກໍໄດ້ ລາວວ່າ. ບ່າວເພິ່ນກໍບໍ່ໄດ້ໄປໄກເລີຍພີ່ນ້ອງເອີຍ ບໍ່ໄດ້ໄປຕັ້ງແຕ່ຕອນນັ້ນດົນແລ້ວເດ້ເນາະ ຫຼາຍເດືອນແລ້ວພີ່ນ້ອງ. ບ່າວເພິ່ນບໍ່ໄດ້ໄປໃກ້ອັນນາຍກິ່ງ ກໍລ່າສຸດກໍຄືຕອນບຸນກິນຈຽງ ບ່າວເພິ່ນໄປເຈີຢູ່ໃນງານບຸນກິນຈຽງ ບຸນປີໃໝ່ມົ້ງ ກໍຄືປີໃໝ່ຫັ້ນລະ ເດືອນທ້າຍ ຕົ້ນເດືອນ 1 ເນາະພີ່ນ້ອງ ຕົ້ນເດືອນມົກກະລາຄົມ. ບ່າວເພິ່ນກໍເອົາເງິນໃຫ້ຄົນລະ 50 ພັນ ເອົາຂະໜົມໃຫ້ ເອົາຫຍັງໃຫ້ ຝາກເງິນໄປໃຫ້ ບ່າວເພິ່ນວ່າ ອີ່ຕົນ ບໍ່ໃຫ້ວ່າອີ່ຕົນ ນັ່ງເບິ່ງໜ້າເຂົາມອກໆ ກິນຫຍັງກໍບໍ່ໄດ້ກິນ ແມ່ຖິ້ມ ແມ່ໄປກັບພໍ່ໃໝ່ ກັບລູກຄົນ ນ້ອງຄົນລະພໍ່ນະ ໄປຫຼິ້ນໄປບ່ອນອື່ນ ລາວໄປຫຼິ້ນໄປທ່ຽວບ່ອນອື່ນ ກໍຄືໄປກິນປີໃໝ່ກິນຫຍັງກໍຢ່າ ລາວຊິໄປສະໜຸກສຸກສະບາຍກໍຢ່າ ລາວບໍ່ໄດ້ເອົາໄປເດ້. ນາຍກິ່ງກັບຊານກິ່ງລາວຖິ້ມເດ້ ລາວເອົາມາໄວ້ນຳພໍ່ອັນເຖົ້າແມ່ເຖົ້າໄປເດ້ ລູກກິ່ງເອີຍ. ບໍ່ຮູ້ວ່າລາວເຮັດ ປານນັ້ນເຂົາກໍຍັງຢູ່ນຳ ອ້າຍກໍບໍ່ຈັກແນວຊິວ່າຊິລົມ ອ້າຍກໍບໍ່ຢາກເວົ້າຫຼາຍ ເພາະວ່າອ້າຍເປັນຄົນນອກ ຖ້າໄປເວົ້າຫຼາຍແລ້ວມັນຊິໄປຫາວ່າອ້າຍນີ້ຍຸຍົງໃຫ້ເດັກນ້ອຍກຽດຊັງພໍ່ແມ່ ມັນບໍ່ແມ່ນແນວ ແນວໃດກໍພໍ່ແມ່ເຂົາ ດີຊົ່ວກໍພໍ່ແມ່ເຮົາ ພີ່ນ້ອງເອີຍ. ບ່າວເພິ່ນກໍເລີຍບໍ່ຢາກຫຍຸ້ງ ບໍ່ວຸ່ນວາຍນຳ ດຽວມັນຊິຕົກມາໃສ່ບ່າວເພິ່ນ ມັນຊິບໍ່ດີ ມັນຊິເປັນບາບເປັນກຳຕໍ່ມາຫາບ່າວເພິ່ນ. ບ່າວເພິ່ນກໍເລີຍບໍ່ຢ້ານແຫຼະ ບໍ່ເວົ້າແຫຼະ ມີແຕ່ບ່າວເພິ່ນເບິ່ງເທົ່າທີ່ເບິ່ງ ຊ່ວຍໄດ້ເທົ່າທີ່ບ່າວເພິ່ນຊ່ວຍ. ເພາະວ່າແນວໃດກໍຜູ້ເປັນພໍ່ເປັນແມ່ຍ່ອມມີສິດຫຼາຍກວ່າເຮົາຄົນນອກພີ່ນ້ອງ. ບ່າວເພີນກໍເລີຍຄຸຍກັບໂລກິ່ງ ບອກໂລກິ່ງວ່າ ເຈົ້າຄິດເອົາໄດ໋ວ່ານີ້ແຫຼະ ເຈົ້າຊິເຂົ້າໂຮງຮ່ຳໂຮງຮຽນນີ້ ເຈົ້າຢາກຮຽນໜັງສືເບິ່ງດູລູກ. ພວກອ້າຍເອື້ອຍນ້ອງເຈົ້າແຕ່ລະຄົນບໍ່ມີໃຜຮຽນເດ້ ຄືຊານກິ່ງມັນກໍຮຽນໄປສ່ຳນັ້ນແຫຼະ ນາຍກິ່ງມັນກໍບໍ່ອອກໂຮງຮຽນແລ້ວເດ້ ເມື່ອຍກິ່ງກໍບໍ່ໄດ້ເຂົ້າໂຮງຮຽນ ເກົ້າກິ່ງກໍເຂົາກໍໃຫ້ອອກໄປເອົາເຮັດວຽກຊ່ອຍວຽກຊ່ອຍງານໃຫ້ເຂົາເດ້ ເກົ້າກິ່ງກໍໄດ້ແມ່ນບໍ່? ເອົາລູກ ເອົາເດັກນ້ອຍ ເອົານ້ອງຫຼ້າ ນ້ອງຊາຍຫຼ້າ ນ້ອງຊາຍຫຼ້າຄົນລະພໍ່ ໄປລ້ຽງນ້ອງໃຫ້ພໍ່ແມ່ເຮັດໃຫ້. ກໍຍ້ອນຫຍັງ? ກໍຍ້ອນວ່າມັນບໍ່ແມ່ນລູກເຂົາ. ບ່າວເພີນກໍເລີຍເວົ້າແບບນີ້ ໃຜຊິມາຍື່ນຫ້າຍື່ນສິບໃຫ້ເຈົ້າ ເວລາເກັບ ຄູອາຈານເກັບຄ່າເທີມ ຄ່ານ້ຳ ຄ່າໃນ ຄ່າຫັ້ນ ຄ່ານີ້ ຄ່າໂຮງຮ່ຳໂຮງຮຽນ ມັນມີເດ້ພີ່ນ້ອງເດ້. ເກັບຫັ້ນເກັບນີ້ນຳໂຮງຮຽນນັກຮຽນຫັ້ນນະ ໃຜຊິມາຍື່ນຫ້າຍື່ນສິບໃຫ້ເຈົ້າ. ບັດນີ້ດ້ວຍຄວາມທີ່ເວົ້າບອດໝົດ ຄົນມົ້ງຊິເປັນແບບວ່າ ຜູ້ຊາຍຊິເປັນຫົວໜ້າຄອບຄົວແມ່ນບໍ່ລູກກິ່ງ? ຜູ້ຊາຍຊິເປັນໃຫຍ່ແມ່ນບໍ່? ເຈົ້າຢູ່ນຳຄົນມົ້ງມາຫຼາຍ ເຈົ້າກໍເຂົ້າໃຈແມ່ນບໍ່? ເວລາແມ່ເຈົ້າຊິເອົາເງິນໃຫ້ເຈົ້າ ເວລາແມ່ເຈົ້າຊິເຮັດຫຍັງ ໄປຫຍັງມາຫຍັງ ກໍຕ້ອງຖາມຜົວກ່ອນແມ່ນບໍ່? ແມ່ນ. ອັນເດ ກໍຕ້ອງຖາມຜົວກ່ອນ. ບາງເພິ່ນກໍເລີຍວ່າ ບັດນີ້ແບບ ພໍ່ພັດບໍ່ແມ່ນພໍ່ແທ້ ບັດນີ້ໃຜຊິມາຍື່ນຫ້າຍື່ນສິບໃຫ້ເຈົ້າ ໃຜຊິມາອັນນັ້ນໃຫ້ເຈົ້າ ວຽກການເຈົ້າກໍບໍ່ຄ່ອຍໄດ້ເຮັດນຳເຂົາ ເຈົ້າໄປແຕ່ໂຮງຮຽນ ໃຊ້ເວລາທັງທີ່ມີກໍໄປແຕ່ ຢູ່ແຕ່ໂຮງຮ່ຳໂຮງຮຽນ ຮຽນໜັງສື ບັດນ້ອງຄົນນີ້ພັດຢາກຮຽນໜັງສື ບັດນີ້ ກໍເລີຍຕັດສິນໃຈບໍ່ໄປຫາແມ່ ເພາະວ່າພີ່ນ້ອງທາງພໍ່ຫັ້ນ ເຂົາເຈົ້າຍື່ນຄຳຂາດໃຫ້ເດ້ພີ່ນ້ອງ ຍື່ນຄຳຂາດໃຫ້ວ່າ ຖ້າເກີດວ່າເຈົ້າເກີນໄປຫາແມ່ເຈົ້າ ເຈົ້າໄປຢູ່ນຳແມ່ເຈົ້າ ແລ້ວຂ້ອຍບໍ່ຫຼຽວແລ ຂ້ອຍບໍ່ສົນໃຈ ຂ້ອຍບໍ່ເບິ່ງບໍ່ແຍງເຈົ້າເດ້. ເວລາເຈົ້າວ່າຢາກກິນຢາກຢູ່ ຢາກເຈັບເປັນເອັນອຸ່ນ ກໍໃຫ້ແມ່ເຈົ້າລ້ຽງເອົາ ແມ່ເຈົ້າປົວເອົາ ລ້ຽງເອົາ ເພາະວ່າເຈົ້າໄປຢູ່ນຳແມ່ເຈົ້າເດ້ ແມ່ເຈົ້າກໍມີ ບໍ່ວ່າແມ່ເຈົ້າຊິປ່ອຍເຈົ້າຕາຍ ຫັ້ນແຫຼະ. ດ້ວຍຄວາມທີ່ວ່າໂລກິ່ງມັນເປັນຜູ້ໃຫຍ່ ມັນຮູ້ຄວາມແດ່ ມັນກໍເລີຍຮູ້ວ່າຢູ່ບ່ອນໃດດີກວ່າ ມັນກໍເລີຍຕັດສິນໃຈຢູ່ເຮືອນຄົນດຽວ ຢູ່ຕົວຄົນດຽວ ຢ່າງນ້ອຍກໍພໍສົ່ງເງິນໃຫ້ປ້າອ້າຍເອື້ອຍນ້ອງ ກໍຍື່ນຫ້າຍື່ນສິບໃຫ້ ເຂົ້ານ້ຳຊ້ຳປາ ບໍ່ພໍຢູ່ບໍ່ພໍກິນ ກໍເຂົາເຈົ້າເອົາມາໃຫ້ ຄ່າຟືນຄ່າໄຟເຂົາເຈົ້າກໍບໍ່ໄດ້ຈ່າຍແມ່ນບໍ່? ເປັນພີ່ນ້ອງທາງພໍ່ເປັນຄົນຈ່າຍໃຫ້ ມີແຕ່ຢ່າງດຽວ ຂໍແຕ່ຢ່າງດຽວ ຢູ່ເຮືອນ ເຝົ້າເຮືອນ ເບິ່ງເຮືອນ ໄປໄປມາມາ ນອນພຸ້ນນອນພີ້ໄດ້ ແຕ່ກໍບໍ່ໄດ້ຖິ້ມເຮືອນຫຼັງນີ້ ແຕ່ກໍຊິໃຊ້ເວລານອນຢູ່ນີ້ຫຼາຍກວ່າຢູ່ນຳພີ່ນ້ອງເນາະ. ສ່ວນຫຼາຍຄູ່ມື້ນີ້ເຈົ້າຢູ່ນຳພີ່ນ້ອງທາງພໍ່ແມ່ນບໍ່? ພີ່ນ້ອງທາງແມ່ນີ້ແລ້ວເລີຍແລ້ວເນາະ ບໍ່ໄດ້ໄປໃກ້ເຂົາເລີຍແລ້ວເນາະ ເຂົາກໍບໍ່ໄດ້ມາໃຍດີນຳເຈົ້າເລີຍ. ບໍ່ໄດ້ມາເລີຍ. ອັນນີ້ເຂົາບໍ່ໄດ້ສົນໃຈເດ້ວ່າມັນຊິກິນຫຍັງ ໄປແນວໃດມາແນວໃດ ຊິເປັນຊິຕາຍແນວໃດ ບໍ່ໄດ້ລຳເລຍລຳໄລນັ້ນແຫຼະ. ນັ້ນແຫຼະ ບ່າວເພີນກໍເລີຍບອກສອນໄປຍົກໃຫຍ່ ກໍມີຄູບາເພິ່ນຊື້ໂຮງສີໃຫ້ ພີ່ນ້ອງເອີຍ ຊື້ໂຮງສີໃຫ້ເໝີຍກິ່ງ ໃຫ້ເໝີຍກິ່ງສີເຂົ້າ ບົດຮຳຂາຍຮຳຂາຍເຂົ້າ ພໍໄດ້ມາລ້ຽງນ້ອງລ້ຽງນຸ່ງ ເພາະວ່າເອົາເງິນໃຫ້ມັນກໍໃຫ້ໄປແລ້ວມັນກໍໝົດໄປ ກໍເຫຼືອໂຮງສີ ຢ່າງນ້ອຍມີໂຮງສີມັນກໍໄດ້ມີອາຊີບ. ຄູ່ມື້ນີ້ເຈົ້າກໍໄປບົດຮຳໄປສີເຂົ້າແມ່ນບໍ່? ແມ່ນ. ໂຮງສີກໍຕັ້ງຢູ່ເຮືອນບ່າວເພີນນັ້ນແຫຼະ ຕາມທີ່ບ່າວເພີນເຫັນ ຕາມທີ່ບ່າວເພີນບອກຢູ່ໃນຄລິບນີ້ເນາະ. ນ້ອງຄູ່ມື້ນີ້ນ້ອງກໍໄປສີເຂົ້າ ໄປບົດຮຳ ຂາຍຮຳຂາຍຫຍັງ ກໍໄດ້ເງິນໂຕນັ້ນມາໄປໂຮງຮ່ຳໂຮງຮຽນ ຊື້ເຂົ້າຕົ້ມຂະໜົມນຳໝູ່ນຳຄູ່. ເວລາໄປຫຼິ້ນໄປທ່ຽວເພິ່ນກໍເອົາໄປເດ້ ໄປບຸນຊ້າງບຸນຫຍັງເພິ່ນກໍເອົາໄປນຳ. ມື້ນັ້ນບ່າວເພີນເຈີນາຍກິ່ງ ນາຍກິ່ງໄດ້ໄປບຸນຊ້າງບໍ່? ບໍ່ໄດ້ໄປດອກ ແຕ່ວ່າມັນຕົວະອ້າຍ ນາຍກິ່ງມັນສະຫຼາດເດ້ ມັນຕົວະ. ມື້ນັ້ນອ້າຍຖາມວ່າ ນາຍກິ່ງເຈົ້າກໍໄດ້ໄປຫຼິ້ນບຸນຊ້າງບໍ່? ໄປວ່າ. ຕອນນັ້ນບຸນຊ້າງຍັງບໍ່ທັນໄດ້ຮອດ ມັນຊິໄປແນວໃດ ບຸນຊ້າງຍັງບໍ່ທັນໄດ້ຮອດ. ມັນຂີ້ຕົວະ ມັນຮຽນຕົວະ ຢູ່ນຳບ່າວເພີນ ບ່າວເພີນຮ້າຍຕະຫຼອດ ບໍ່ໃຫ້ຕົວະ ມີຫຍັງໃຫ້ຄຸຍຕົງໆ ໃຫ້ບອກ ບໍ່ໃຫ້ຮຽນຕົວະ. ນີ້ມາຢູ່ນຳແມ່ນີ້ເລີ່ມຕົວະແລ້ວພີ່ນ້ອງເອີຍ. ມັນບໍ່ໄດ້ໄປຫຼິ້ນໃສລະ ບໍ່ໄດ້ໄປເນາະ ໂລກິ່ງເນາະ. ເທົ່າທີ່ເບິ່ງມາ ເບິ່ງມານີ້ບໍ່ໄດ້ໄປໃສດອກ ບໍ່ໄດ້ໄປຫຼິ້ນໄປຫົວໃສດອກພີ່ນ້ອງເອີຍ. ປີໜຶ່ງຈັກໄດ້ໄປເທື່ອໜຶ່ງຫຼືບໍ່ ອັນໄຊຍະບູລີຫັ້ນ ໃນເມືອງຫັ້ນ? ບໍ່ ຕອນເຂົາຢູ່ເທິງບໍ່ໄດ້ໄປ. ບໍ່ໄດ້ໄປເລີຍ? ສະໄໝເຈົ້າຢູ່ນຳແມ່ເຈົ້ານີ້ບໍ່ເຄີຍໄປເລີຍແມ່ນບໍ່? ໄປຫຼິ້ນໄປຫົວ ໄປງານບຸນຊ້າງບຸນຫຍັງນີ້ ບໍ່ເຄີຍໄດ້ໄປພີ່ນ້ອງເອີຍ. ນີ້ຖາມໂລກິ່ງນີ້ ບໍ່ເຄີຍໄດ້ໄປເນາະ ມີແຕ່ຢູ່ນຳບ່າວເພີນ ແລ້ວບ່າວເພີນເອົາໄປ ບ່າວເພີນພາໄປຫຼິ້ນ ໄປເກືອບຕະຫຼອດ. ມີງານມີຫຍັງບ່າວເພີນເອົາໄປ ຂະໜົມນົມເນີຍ ຂອງຢູ່ຂອງແຊບ ບ່າວເພີນຊື້ໃຫ້. ນັ້ນແຫຼະ ໂລກິ່ງມັນເປັນຜູ້ໃຫຍ່ ມັນກໍເລີຍຮູ້ວ່າອັນໃດດີ ອັນໃດບໍ່ດີ ຢູ່ນຳໃຜດີກວ່າ ກໍເລີຍຕັດສິນໃຈຢູ່ນຳພໍ່ ຢູ່ນຳ ຟັງຄວາມພໍ່. ເພາະວ່າພໍ່ກໍໂທມາເດ້ ມັນໂທມາຫາບ່າວເພີນ ລາວກໍໂທມາບອກບ່າວເພີນ ແລ້ວກໍໃຫ້ໂລກິ່ງຄຸຍນຳ ລາວເວົ້າແນວໃດມື້ນັ້ນ ລາວເວົ້າວ່າ ຄັນໂລກິ່ງມັນຂີ້ດື້ ບໍ່ຟັງຄວາມ ມັນຊິໄປຫາແມ່ມັນລະ ເຈົ້າອັນ ເອົາເຫຼັກຕະປູ ເອົາຄ້ອນຕີໄປຕອກອັດໄວ້ເລີຍເຮືອນ ບໍ່ຕ້ອງໃຫ້ໃຜຢູ່ ບໍ່ຕ້ອງໃຫ້ໃຜເຂົ້າ ລາວວ່ານີ້ແຫຼະ ໃຫ້ມັນໄປຢູ່ນຳແມ່ມັນຊະ ລາວວ່ານີ້ ຢູ່ກໍຢູ່. ຂ້ອຍກໍຊິບໍ່ສົນໃຈແລ້ວ ລາວເວົ້າແບບນີ້ແຫຼະ ເວົ້ານຳອ້າຍມື້ນັ້ນນະ ຜູ້ທີ່ເພິ່ນມາ ບອກໃຫ້ຂ້ອຍຢູ່ ແລ້ວໂລເກັ່ງກໍເລີຍບອກວ່າ ຂ້ອຍຊິຢູ່ ວ່າຊັ້ນ ກໍເລີຍຕັດສິນໃຈຢູ່ເຮືອນ ພໍ່ກໍຢາກ ລາວກໍເວົ້າດ້ວຍຄວາມຢາກໄດ້ແຫຼະ ແນ່ນອນວ່າລາວກໍຮັກກໍແພງເດັກນ້ອຍຫັ້ນແຫຼະ ລູກລາວນະພີ່ນ້ອງ ລາວຮັກກໍແພງຢູ່ສູ່ຄົນ ເຮັດໄດ້ສະເດັກນ້ອຍມັນຟັງຄວາມ ມັນຢາກໄປຫາແມ່ ມັນກໍປ່ອຍໃຫ້ໄປ ລາວກໍວ່າແນວນີ້ ເຂົາເຈົ້າອາດຈະຄິດແບບນີ້ ເບິ່ງຊົງນີ້ ມາຢູ່ນຳບ່າວເພີນ ແລ້ວເຈົ້າຄິດວ່າບ່າວເພີນຊິເອົາລູກເຂົາເຈົ້າ ບ່າວເພີນ ທີ່ບ່າວເພີນລ້ຽງເບິ່ງຊ່ອຍກັນເນາະ ອີ່ຕົນ ຜູ້ເປັນພໍ່ຂອງລູກກິ້ງນີ້ ລ້ຽງໃຫ້ລາວ ອີ່ຕົນລາວ ລາວຊ້ຳຊາ ລາວກັບຄືນມາຢູ່ບ້ານ ຢູ່ເຮືອນ ຢູ່ລາວຢູ່ເຮືອນ ເອົາມາສົ່ງໃຫ້ມາຢູ່ນຳຄອບນຳຄົວຄືເກົ່າແຫຼະພີ່ນ້ອງເອີຍ ບ່າວເພີນຄິດແນວນັ້ນເດ້ ແຕ່ວ່າດ້ວຍຄວາມທີ່ວ່າຜູ້ໃຫຍ່ຫັ້ນບໍ່ເຂົ້າໃຈ ຖ້າລາວບໍ່ເຂົ້າໃຈ ບ່າວເພີນກໍຍັງຢາກບອກຢູ່ວ່າ ໂອ້ ເຈົ້າຄິດຜິດແລ້ວ ຢາກບອກຢູ່. ກິນແມ່ເພິ່ນ. ເອົາເລີຍ ກິນໃຫ້ມັນໝົດໂລດ. ເພິ່ນບໍ່ກິນ. ບ່າວເພີນບໍ່ໄດ້ຢາກໄດ້ມາດອກ ບໍ່ໄດ້ຢາກ ໃຜຊິຢາກເອົາເດັກນ້ອຍມາເປັນພາລະ ລ້ຽງມາກະບໍ່ຮູ້ວ່າມັນຊິເປັນແນວໃດມາແນວໃດ ເອົາມາລ້ຽງໃຫ້ເປັນພາລະໃຫ້ຫຍັງເນາະ ພີ່ນ້ອງເນາະ ຂ້ອງແຂ້ງຂ້ອງຂາ ລ້ຽງຄົນມັນບໍ່ແມ່ນວ່າລ້ຽງງ່າຍໆ ຄັນລ້ຽງ ລ້ຽງລ້າໆ ລ້ຽງບໍ່ໄດ້ຫວັງຜົນຫຍັງ ກໍແລ້ວແຕ່ເດັກນ້ອຍມັນຊິຮູ້ຄວາມ ຫຼືມັນຊິຄິດເຫັນບຸນຄຸນເຮົາກໍສ່ຳໃດກໍຢ່າມັນ ແຕ່ຄູ່ມື້ນີ້ບ່າວເພີນກໍບໍ່ໄດ້ປະໄດ້ຖິ້ມໄດ໋ ບ່າວເພີນກໍທ່ຽວມາເບິ່ງຢູ່ ໂລກິ້ງບ່າວເພີນກໍມາດູຢູ່ ແຕ່ວ່າມື້ນີ້ ຄືຫຼາຍໆຄົນຄືຊິຢາກເຫັນ ຢາກເຫັນສະພາບຄອບຄົວ ຢາກເຫັນເຮືອນຊານ ຜູ້ດີມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວເພີນ ເອົາມາໃຫ້ນ້ອງເພິ່ນ ກໍເລີຍຢາກກະອັບເດດໃຫ້ເບິ່ງຊະເນາະ ອັບເດດໃຫ້ຫຼາຍໆຄົນເບິ່ງຊະ ກັບບ່າວເພີນກໍບໍ່ໄດ້ປະຖິ້ມ ນາຍກິ້ງ ຊ່າງກິ້ງບ່າວເພີນກໍຝາກເງິນໄປໃຫ້ດູຢູ່ ຝາກເງິນນຳໂລກິ້ງ ມື້ນີ້ເຈົ້າ ອ້າຍເອົາເງິນໃຫ້ເຈົ້ານີ້ ເຈົ້າເອົາໄປໃຫ້ນ້ອງນີ້ເດີ. ໃຫ້ນ້ອງ. ເອົາໄປໃຫ້ເຂົາແລ້ວບອກວ່າ ໄອ້ເພີນຝາກມາໃຫ້ ວ່າແນວນີ້ເດີ. ເຂົາໄປໃຫ້ແລ້ວ ມື້ຂ້ອຍໄປຊື້ຢາໃຫ້ປາແຕະຢູ່ຮ້ານປາແຕະແລ້ວ ຖ້າພໍ່ກໍໄປໃຫ້ມັນລະ. ໄປຊື້ຢາກິນ. ໄປຊື້ຢາໃຫ້ໃຜ? ເມືອຂາໝູນີ້ແຫຼະ. ເຈົ້າໄປຊື້ຢາໃຫ້ໃຜ? ໃຫ້ແຄ່ເຈ. ໂລກິ້ງໄປຊື້. ຖາມ ເຂົາໄປໃຫ້. ເຈົ້າໄປຖາມປ້າ ຖາມແມ່ເຖົ້າ. ຖາມກາຕາແຕງ. ຖາມກາຕາຕັງ. ກາຕາຕັງບອກວ່າເຂົາໄປໃຫ້. ກໍຊິແບບນັ້ນແຫຼະ ມັນກໍຊິວົນວຽນໄປຢູ່ຈັ່ງຊັ້ນແຫຼະພີ່ນ້ອງ ເຮັດນຳໄຮ່ນຳສວນ ແລ້ວບໍ່ແມ່ນປະໝາດຢາດນ້ຳເຂົາເຈົ້າດອກ ມັນບໍ່ມີອະນາຄົດ ມັນບໍ່ໄດ້ເຈີສັງຄົມ ບໍ່ໄດ້ຮ່ຳໄດ້ຮຽນຄືແນວນີ້ນະ ຊານນາຍກິ້ງກໍບໍ່ໄດ້ໄປໂຮງຮຽນຊ້ຳເດ ຂາດການຮ່ຳການຮຽນ ຂາດຄົນຄອຍອົບຮົມ ຄອຍສັ່ງສອນ ຄອຍແນະນຳ ຄອຍບອກ ຄອຍເຕືອນ ອັນໃດດີ ອັນໃດບໍ່ດີ ອັນໃດງາມ ອັນໃດບໍ່ງາມ ອັນໃດຖືກ ບໍ່ຖືກ ພີ່ນ້ອງເນາະ ມັນກໍຊິວົນຢູ່ແບບນັ້ນ ໃຫຍ່ຂຶ້ນມາຈັກໜ້ອຍ ແລ້ວກໍເອົາເມຍເອົາຜົວ ນາຍກິ້ງ ຄັນຢູ່ນຳແມ່ໄດ໋ ຄັນມັນບໍ່ສະຫຼາດ ຫຼືວ່າມັນຊິເປັນແບບນັ້ນນະ ວົງຈອນຊີວິດນັ້ນນະ ກໍຊິເອົານຳ ກໍຊິຢູ່ວົນວຽນໃຫ້ມັນໃຫຍ່ມາເປັນສາວຈັກໜ້ອຍ ແລ້ວກໍເອົາຜົວ ເອົາຜົວໄປ ແລ້ວກໍຄ່າດອງກໍຊິສ່ຳໃດພີ່ນ້ອງ 6 ລ້ານກີບ 6 ລ້ານກີບກໍໝື່ນກວ່າບາດ ຄ່າດອງນະ ເຂົາເຈົ້າຊິຄິດວ່າບ່າວເພີນເອົານ້ອງມາລ້ຽງ ແລ້ວຫວັງວ່າເອົາຄ່າດອງນ້ອງ ວ່າຊິເອົາມາເຮັດເປັນຄ່າດອງ 6 ລ້ານກີບ ໝື່ນກວ່າບາດ ພີ່ນ້ອງເອີຍ ເອົາຜົວແລ້ວກໍໄປໄຮ່ສວນວົນຢູ່ຈັ່ງຊັ້ນລະ ທີ່ບ່າວເພີນຢາກໃຫ້ນ້ອງມາຢູ່ນຳ ຢາກໃຫ້ນ້ອງມາຫາບ່າວເພີນ ກໍຍ້ອນວ່າຢາກໃຫ້ເຂົາມີອະນາຄົດທີ່ດີ ຢາກໃຫ້ເຂົາສະຫຼາດ ຢາກໃຫ້ເຂົາຮູ້ຄວາມ ຢາກໃຫ້ເຂົາມີໜ້າທີ່ການງານ ຢາກໃຫ້ເຂົາຮູ້ວິທີການເອົາຕົວເອງລອດ ຢາກໃຫ້ເຂົາຢູ່ໃນສັງຄົມໂລກກວ້າງທີ່ມັນດີຂຶ້ນ ພີ່ນ້ອງ ວ່າມັນໄປຮອດໃສມາຮອດໃສແລ້ວເນາະ ກໍນັ້ນແຫຼະ ບ່າວເພີນກໍເຮັດໄດ້ເຕັມທີ່ລະ ບ່າວເພີນກໍຖືວ່າບ່າວເພີນຊ່ອຍໄດ້ເຕັມທີ່ລະ ເອົາໂລກິ້ງມາເອົາເງິນ ລ້າງໜ້າລ້າງຕາລ້າງມື ແລ້ວມາເອົາເງິນນຳອ້າຍນີ້ ແລ້ວອ້າຍຊິບອກນີ້. ດຽວໄປເບິ່ງບໍ ໂລກິ້ງກ່ອນ. ແລ້ວຈັ່ງອັນນັ້ນໄປໂຮງຮຽນກ່ອນ ຖາມຊານກິ້ງກ່ອນ ເຈົ້າໄປຖາມຊານກິ້ງ ແລ້ວນາຍກິ້ງມາເຮືອນແລ້ວບໍ່ ແລ້ວເຂົາມາແລ້ວ ແລ້ວເຈົ້າກໍໄປ ຕອນແລງມາເຈົ້າກໍໄປຫາເຂົາຢູ່ເຮືອນເລີຍແຫຼະ. ເຂົາບໍ່ໄປດອກ ເຂົາບໍ່ໄປໂຮງຮຽນດອກ. ຄັນເຂົາບໍ່ໄປໂຮງຮຽນ ຖ້າເຂົາບໍ່ໄປໂຮງຮຽນກໍມື້ອື່ນວັນຈັນ ຫຼືວັນອັງຄານ ເຈົ້າກໍໄປຫາເຂົາຢູ່ເຮືອນເລີຍເດີ. ມານັ່ງຢູ່ນີ້. ຫາຢູ່ໂຮງຮຽນກ່ອນ. ໄປຖາມ ໄປຫາເບິ່ງຢູ່ໂຮງຮຽນກ່ອນ ແລ້ວກໍໄປຖາມອັນພວກອັນບັກຈູໄທ ບັກອັນນັ້ນນະ ບັກຈູໄທ. ບັກນ້ອງ ບັກອັນຕູ້ໝໍ້ນະ ບັກຫຍັງ ຕູ້ໝໍ້ ນ້ອງຕູ້ໝໍ້ເຂົາຊື່ຫຍັງ? ໂປເຢ. ໂປເຢຫະ ໄປຖາມໂປເຢວ່າເຂົາອັນນາຍກິ້ງຢູ່ເຮືອນບໍ່ ແລ້ວເຈົ້າກໍໄປຖາມເຂົາວ່າ ຖ້າເຂົາຢູ່ເຈົ້າກໍຍ່າງຕອນແລງມາ ເຈົ້າກໍຍ່າງໄປຫາເຂົາເດີ ຍ່າງໄປຫາເຂົາກໍບໍ່ໄດ້ໄກດອກ ເຮືອນປະມານ 500 ແມັດນີ້ລະ. ຍ່າງໄປຫາເຂົາ ແລ້ວກໍເອົາເງິນໃຫ້ເຂົາ ບອກວ່າ ໄອ້ເພີນຝາກເງິນມາໃຫ້ ວ່ານີ້ເດີ. ກິນເຂົ້າຢູ່ໃສ? ຫຶ? ດຽວຍ່າງໄປກິນເຂົ້າຢູ່. ນີ້ພີ່ນ້ອງ ເງິນ 1000 ບາດເດ້ ເພິ່ນຝາກມາໃຫ້ນີ້ເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເງິນ 1000 ບາດ ບ່າວເພີນຊິເອົາໃຫ້ອັນ ບ່າວເພີນແລກອອກມາເປັນ 600,000 ປາຍ ພີ່ນ້ອງເອີຍ. ເອົາມາຊິເອົາໃຫ້ອັນນ້ອງ ຊິເອົາໃຫ້ໂລກິງ ລະເຈົ້າເອົາໃຫ້ນາຍກິງ 50 ເດີນີ້ເດີ ລະເອົາໃຫ້ຊານກິງ 50 ເດີ. ເອົາໄປໃຫ້ນ້ອງໄດ໋ ບໍ່ແມ່ນວ່າບໍ່ໃຫ້ໄດ໋. ໃຫ້ຫຍັງ? ໃຫ້ເຂົາເດີ. ເອົາ ຂອບໃຈເດີ. ຂອບໃຈໄອ້ເພີນນຳ. ຂອບໃຈເພີນ. ເອົາ ຂອບໃຈອັນຜູ້ໃຫຍ່ໃຈດີເພິ່ນໃຫ້ມານຳຫາ. ຂອບໃຈເດີ ຜູ້ໃຫຍ່ໃຈດີເອົາມາໃຫ້. ຂອບໃຈຫຼາຍໆເດີ ຂໍໃຫ້ເຈົ້າອາຍຸໝັ້ນຂວັນຍືນເດີ ເວົ້າເບິ່ງດູ. ຂອບໃຈຫຼາຍໆເດີ ຂໍເຈົ້າ ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ຄວາມເຈັບຢ່າໄດ້. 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 ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ສຸຂະພາບແຂງແຮງເດີ ວ່ານີ້. ສຸຂະພາບແຂງແຮງເດີ. ໂອເຄ ຂອບມົກຂອບໃຈຫຼາຍໆເດີ. ເພິ່ນເອົາໃຫ້ນ້ອງລະ 50 ເງິນແສນ ໃບ 50 ສອງໃບ ເຈົ້າເອົາໃຫ້ອັນຊານກິງໃບໜຶ່ງ ໃຫ້ນາຍກິງໃບໜຶ່ງເດີ ບອກວ່າໄອ້ເພີນຝາກມາໃຫ້ ວ່ານີ້ເດີ. ເອົາໃຫ້ເຂົາ ແລ້ວທີ່ເຫຼືອເປັນເງິນເຈົ້າໝົດ. ເຂົ້າໃຈແລ້ວຫວາ? ໂອເຄເນາະພີ່ນ້ອງເນາະ ດຽວເພິ່ນກັບນ້ອງໂລກິງກໍຊິໄດ້ອຳລາພາຈາກຢູ່ທີ່ບ່ອນນີ້ເລີຍ ເວົ້າບັກດົນໆ ຍາວເຕີບ. ຂອບມົກຂອບໃຈຫຼາຍໆ ສຳລັບຄົນທີ່ເຂົ້າມາຕິດຕາມຮັບຊົມ ແລ້ວກໍມານັ່ງຟັງບ່າວເພີນເວົ້າເນາະ. ຂອບໃຈຫຼາຍໆເດີ ເອົາໄວ້ເຈີກັນໃນມື້ໜ້າ. ສຳລັບມື້ນີ້ ບ່າວເພີນກັບນ້ອງໂລກິງກໍຊິຕ້ອງຂໍອຳລາພາຈາກແລ້ວພີ່ນ້ອງ. ສະບາຍດີ. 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 ເອົາ ມ້ຽນບາດນີ້ ອັນເຂົ້ານີ້ກໍໄປມ້ຽນ ແລ້ວກໍອັນນັ້ນກໍເກັບ ແລ້ວກໍຖ້ວຍນີ້ກໍລ້າງ ກິນແລ້ວຕ້ອງລ້າງ ລ້າງໃຫ້ມັນລຽບຮ້ອຍ. ກິນ ຜັກນີ້ເອົາໄປອີກບໍ່? ເອົາໄວ້ກິນມື້ອື່ນ.